ກະກຣາບສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ Channel Honey Biker ເຊັ່ນເກົ່າເຊັ່ນເຄີຍນະ. ມື້ນີ້ກໍບໍ່ມີຫຍັງຫຼາຍ, ມື້ນີ້ຊິມາເຮັດການທົດລອງແບບສ່ຽງຕາຍ ສ່ຽງຄຸກ ສ່ຽງຊີວິດໃຫ້ເບິ່ງເນາະ. ດຽວມື້ນີ້ເຮົາຈະມາທຳການທົດລອງເນາະ, ຖ້າວ່າເປັນລົດແຕ່ງ ແຕ່ວ່າມີໜັງສືເອກະສານຄົບເຂົ້າດ່ານ ມັນຊິເກີດຫຍັງຂຶ້ນຫຼືບໍ່? ດຽວເຮົາມາຕິດຕາມກັນເລີຍວ່າ ວິສອນຄົນນີ້ຈະຕິດຄຸກ ຫຼືຈະໄດ້ກີ່ກະທົງກັນ. ດຽວເຮົາໄປເບິ່ງນຳກັນເລີຍ. ຟັບເຂົ້າໃຫ້ ຮຽບຮ້ອຍ. ງາດ ໂດນບໍ່ເນາະ? ໂດນບໍ່? ໂດນບໍ່? ສຸດທ້າຍກໍໂດນ. ວ່າໂບກຫຍັງ ຫຼືວ່າເຫັນເປັນລົດຄັນໃຫຍ່ໆບໍ່? ລົດເຖື່ອນແນ່ນອນ ເພິ່ນກໍຊິຄິດວ່າແນວນີ້ວ່າ ບໍ່ແມ່ນເນາະ ເພິ່ນກໍກວດຕາມໜ້າທີ່ເນາະ. ອັນດັບແລກເພິ່ນກໍຖາມຫາເອກະສານ ແລ້ວກໍຈົກໂບະໄປໃຫ້ເພິ່ນເບິ່ງເລີຍ. ແໝ ມີຮູບຄູ່ອີກ ເອີຍ. ເອກະສານຂອງສອນເນາະ ກໍຈະເປັນເອກະສານກັອບປີ້ເນາະ, ຕົວຈິງຈະບໍ່ໄດ້ເອົາໄປເນາະ ເພາະວ່າປະເພດເອກະສານເນາະ ເຮົາກັອບປີ້ໃຫ້ເຂົາເຈົ້າເບິ່ງກໍໄດ້ເນາະ, ບໍ່ຈຳເປັນຕ້ອງເອົາເອກະສານຕົວຈິງກໍໄດ້ ແຕ່ວ່າໃບຂັບຂີ່ຕ້ອງແມ່ນຕົວຈິງເດ້ລະ. ເພິ່ນກໍສັງເກດເບິ່ງເນາະ ປ້າຍທະບຽນຖືກກັບໜັງສືຫຼືບໍ່? ນີ້ ສຸດທ້າຍກໍລອດນະ. ເຖິງອາດຊິເປັນລົດແຕ່ງເນາະ ແຕ່ເອກະສານເຮົາຄົບ ເພິ່ນກໍເຮັດຫຍັງເຮົາບໍ່ໄດ້. ກໍຈົບກັນໄປເນາະ ສຳລັບລົດແຕ່ງເຂົ້າດ່ານ ແຕ່ເອກະສານຄົບ. ດຽວເຫດການຕໍ່ຈາກນີ້ເນາະ ດຽວເຮົາມາເບິ່ງນຳກັນວ່າມັນເກີດຫຍັງຂຶ້ນ. ເຊິ່ງວ່າຄລິບນີ້ກໍບັນທຶກໄວ້ດົນແລ້ວ ແຕ່ບໍ່ມີເວລາເອົາລົງ ກໍເລີຍວ່າມື້ນີ້ວ່າງໆ ກໍເລີຍວ່າມາຕັດຄລິບລົງໃຫ້ທາງນ້ອງໆເນາະ ທີ່ຕິດຕາມໄດ້ເບິ່ງກັນ. ດຽວເຮົາມາຕັດໄປຕອນທ້າຍຄລິບເລີຍເນາະ. ຊວບ ແລ້ວເຮົາກໍມາຢູ່ໃນຊ່ວງທ້າຍຄລິບແລ້ວເນາະ. ດຽວເຮົາມາເບິ່ງກັນເລີຍ ເຫດການຕໍ່ຈາກນີ້ເນາະ ໃຫ້ທາງທ່ານຜູ້ຊົມສັງເກດເບິ່ງດີໆເນາະ. ພະຍາຍາມຢ່າກະພິບຕາ ເພາະມັນຈະເກີດເຫດບໍ່ຄາດຝັນເກີດຂຶ້ນ ແບບບໍ່ນຶກບໍ່ຝັນກັນເລີຍທີດຽວ. ໃຫ້ສັງເກດທາງຂວາມືເນາະ ຈະມີລົດນ້ຳກ້ອນຄັນໜຶ່ງ ແນະ ຕວາດ. ໂຊກດີເນາະ ທີ່ຕອນນັ້ນວ່າສອນຄິດໄວ້ໃນໃຈແລ້ວແຫຼະວ່າ ເຂົາເຈົ້າຕ້ອງອອກມາແນ່ນອນ ແຖມວ່າເຂົາເຈົ້າກໍຍັງບໍ່ເປີດໄຟລ້ຽວອີກ. ສອນກໍເລີຍຄິດວ່າ ໂອ້ ໜ້າຈະອອກມາແທ້ໆ ກໍເລີຍວ່າບໍ່ໄດ້ໃຊ້ຄວາມໄວພໍເທົ່າໃດ ແລ້ວກໍຍັງພໍຕັ້ງສະຕິໄດ້ຢູ່ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍເອົາສອງເຫດການມາເບິ່ງເນາະ ກັບລົດແຕ່ງເຂົ້າດ່ານ ແລ້ວກໍເຫດການທີ່ເກືອບຫວຸດຫວິດໄປເລີຍ ກັບລົດນ້ຳກ້ອນຕັດໜ້າແບບບໍ່ເປີດໄຟລ້ຽວເລີຍ. ກໍຂໍຂອບໃຈນະ ສຳລັບການຕິດຕາມຮັບຊົມ. ບາຍບາຍ ເຈີກັນຄລິບໜ້າ.